ມາຕິດຕາມວຽກງານຢູ່ທີ່ແຂວງຈຳປາສັກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ນະຄອນເກີນເທີ ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ເສີມຂະຫຍາຍການຮ່ວມມືໃນໄລຍະປີ 2026 ຫາປີ 2030. ທ້າຍອາທິດຜ່ານມານີ້, ຄະນະກຳມະການປົກຄອງແຂວງຈຳປາສັກແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກຳມະການປະຊາຊົນນະຄອນເກີນເທີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມກັນລົງນາມເຊັນບົດບັນທຶກຊ່ວຍຈຳ ວ່າດ້ວຍການຮ່ວມມືຮອບດ້ານໄລຍະປີ 2026 ຫາ 2030 ໂດຍມີຈຸດປະສົງເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ, ເຊິ່ງຄະນະຜູ້ແທນແຂວງຈຳປາສັກນຳໂດຍ ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະຜູ້ແທນນະຄອນເກີນເທີ ແມ່ນສະຫາຍ ເຈືອງ ແກ້ງ ຕວຽນ ຮອງເລຂາພັກແຂວງ, ປະທານຄະນະກຳມະການປະຊາຊົນນະຄອນເກີນເທີ ສສ ຫວຽດນາມ. ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ໄດ້ກ່າວຂອບໃຈ ແລະ ຕີລາຄາສູງຕໍ່ອົງຄະນະພັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສ້າງເງື່ອນໄຂຄວາມສະດວກຮອບດ້ານ ໃນການສ້າງສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ລະຫວ່າງແຂວງຈຳປາສັກ ແລະ ນະຄອນເກີນເທີ, ເຊິ່ງທັງສອງຝ່າຍໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳ ເຊິ່ງທັງສອງຝ່າຍໄດ້ຮ່ວມກັນເຊັນບົດບັນທຶກຊ່ວຍຈຳ ວ່າດ້ວຍການຮ່ວມມືຮອບດ້ານໄລຍະປີ 2026 ຫາ 2030 ໂດຍໄດ້ກຳນົດເນື້ອໃນການຮ່ວມມືຫຼັກສີ່ດ້ານ ເປັນຕົ້ນເພີ່ມທະວີແລກປ່ຽນຄະນະຜູ້ແທນທຸກຂັ້ນ ເພື່ອຍົກສູງຄວາມເຂົ້າໃຈຊຶ່ງກັນແລະກັນຫຼາຍຂຶ້ນ, ເພີ່ມທະວີສາຍພົວພັນຮ່ວມມື, ແລກປ່ຽນບົດຮຽນໃນຂົງເຂດຕ່າງໆ ທີ່ທັງສອງຝ່າຍໃຫ້ຄວາມສົນໃຈ ແລະ ມີປະໂຫຍດຮ່ວມກັນ, ກຳນົດທິດທາງຊຸກຍູ້ການຮ່ວມມືໃນຂົງເຂດການສຶກສາ, ກໍ່ສ້າງບຳລຸງຊັບພະຍາກອນມະນຸດບົນພື້ນຖານໃຫ້ເໝາະສົມກັບຄວາມຕ້ອງການ, ຄວາມອາດສາມາດ, ເງື່ອນໄຂຕົວຈິງ ແລະ ລະບຽບການ ໃນການຈັດຕັ້ງປະຕິບັດຂອງແຕ່ລະຝ່າຍ, ການປະສານສົມທົບ, ແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ການຮ່ວມມືທາງດ້ານການລົງທຶນໃນຂົງເຂດຕ່າງໆ ຄືການຄ້າ, ກະສິກຳ, ສິ່ງແວດລ້ອມ, ດິຈິຕອນ, ພະລັງງານສະອາດ ແລະ ຂົງເຂດຕ່າງໆ, ສົ່ງເສີມໃຫ້ບັນດາພາກສ່ວນໃນການຂະຫຍາຍຕົວການຮ່ວມມືບົນພື້ນຖານຄວາມສະໝັກໃຈສະເໝີພາບ, ປະຕິບັດຕາມກົດລະບຽບ ແລະ ອຳນວຍຄວາມສະດວກໃຫ້ແກ່ບັນດາກິດຈະກຳໃນການເຄື່ອນໄຫວຮ່ວມມືລົງທຶນດຳເນີນທຸລະກິດ, ສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ສົ່ງເສີມການຮ່ວມມື, ພ້ອມທັງປະສານສົມທົບໃນການຈັດຕັ້ງປະຕິບັດເຄື່ອນໄຫວແລກປ່ຽນວັດທະນະທຳ, ກິລາ, ມະນຸດສະທຳ ແລະ ຄວາມສັດທາເຊື່ອຖືສາສະໜາ, ສະຫວັດດີການສັງຄົມໃຫ້ສອດຄ່ອງກັບເງື່ອນໄຂຕົວຈິງ. ໂອກາດນີ້ ສະຫາຍປະລິນຍາເອກ ສຸກສະຫວັນ ວິໄລວົງ ແລະ ສະຫາຍ ເຈືອງ ແກ້ງ ຕວຽນ ໄດ້ຮ່ວມກັນລົງນາມບົດບັນທຶກຄວາມເຂົ້າໃຈ ວ່າດ້ວຍການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ແລະ ຄະນະກຳມະການປະຊາຊົນນະຄອນເກີນເທີ ສສ ຫວຽດນາມ ໃນໄລຍະປີ 2026 ຫາ 2030.